ສະບາຍດີທຸກຄົນ, ຂໍຕ້ອນຮັບທຸກຄົນເຂົ້າສູ່ບັນຍາກາດຍາມແລງ. ດຽວນີ້ກະເວລາປະມານ 5 ໂມງປາຍ 6 ໂມງຍ່າງແລ້ວ, ເຊິ່ງຂ້ອຍຊິໄດ້ໄລ່ງົວເຂົ້ານາໃຫ້ມັນກິນຫຍ້າ, ເພາະວ່າຊ່ວງນີ້ຫຍ້າມັນມີຈຳກັດ, ກະເລີຍວ່າເຮົາຈະປ່ອຍເປັນຊ່ວງເປັນເວລາ ແລ້ວກະປ່ອຍໃຫ້ມັນກິນອັນນ່າ ຫຍ້າຢູ່ນາເຮົານີ້ເນາະ. ວ່າດຽວນີ້ງົວກະຢູ່ຄົບຕາມຈຳນວນເລີຍເນາະ, ມັນກະຢູ່ລ້ຽງຖ້າເຮົາ, ເຮົາຊິໄລ່ມັນເຂົ້າສວນ, ບໍ່ແມ່ນສວນເນາະ, ໄລ່ມັນເຂົ້ານາ ໃຫ້ມັນກິນຫຍ້າຕາມທົ່ງນາ ເພື່ອບໍ່ໃຫ້ມັນຕຶບ. ບັກອັນນີ້ນະ ຫົວໜ້າໄປກ່ອນ. ອັນນີ້ກະເປັນຫ້ອງເນາະ, ຫ້ອງຈອມຍຸດ ແມ່ກະໄປ. ມັນທະຍອຍແລ້ວ ທະຍອຍມາເນາະ. ຊິພາມັນໄປຈຸດທີ່ວ່າເຮົາຈະໃຫ້ມັນກິນຫຍ້າຢູ່ພຸ້ນເລີຍເນາະ. ມັນກໍ ໂອ້ຍ ນີ້ຄືຈຸດທີ່ເຮົາຈະປ່ອຍເຂົ້ານານີ້ ປ່ອຍເພື່ອໃຫ້ມັນກິນຫຍ້າ. ແຕ່ວ່າກ່ອນອື່ນເຮົາກໍຈະໄດ້ໄຂປະຕູຢູ່ບ່ອນນີ້ເນາະ. ແຕ່ລະເທື່ອເຮົາຈະໄຂ ແລ້ວກະໄລ່ມັນເຂົ້າ ແລ້ວກະມັນກິນຫຍ້າ ປະມານວ່າມັນອີ່ມແລ້ວ ຫຼືວ່າສ່ຳໃດສ່ຳໜຶ່ງແລ້ວ ເຮົາກະອັດ ໄລ່ມັນອອກ ແລະ ອັດລະບົບປະ. ຄັນເຮົາປະຈະມີສັດຂອງຜູ້ອື່ນມາເຂົ້າ ຫຼືວ່າສັດຂອງເຮົາມາກິນແບບມັນບໍ່ເປັນລະບຽບ, ມັນບໍ່ມີໂມງບໍ່ມີເວລາ ເຮັດຫຍ້າມັນໝົດ. ບາງໂຕມັນໄດ້ກິນຫຼາຍ ບາງໂຕມັນໄດ້ກິນໜ້ອຍ. ສະນັ້ນ ຖ້າວ່າເຮົາເຮັດແນວນີ້ ມັນຂ້ອນຂ້າງຈະມີໂອກາດໄດ້ກິນນຳກັນຫຼາຍເນາະ. ອັນນີ້ກໍຍັງຄາຢູ່ເນາະ. ເບິ່ງ ເຮົາຊິລອງເບິ່ງ. ທະຍອຍເຂົ້າ ທະຍອຍເຂົ້າກິນຫຍ້າ. ມັນມາແລ້ວ. ມາກິນຫຍ້າ ກິນຫຍ້າເດີ ບໍ່ໄດ້ມາກິນເກືອເດ້. ມາ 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 ມາກິນຫຍ້າ ກິນຫຍ້າ ບໍ່ແມ່ນມາກິນເກືອເດ້. ຫຼີກ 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 ຫຼີກ. ໄປ. ຄືແຖວນີ້ຫຍ້າມັນເປັນຫຍ້າທີ່ມັນສາມາດກິນໄດ້ໝົດເລີຍແຖວນີ້. ນີ້ ກິນເລີຍ ກິນ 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 ກິນຫຍ້າ. ບັກອັນນີ້ມັນຢາກກິນເກືອເດ້. ເຮົາຈະປະໃຫ້ມັນກິນແລ້ວປະມານຈັກ 2 ຊົ່ວໂມງ 3 ຊົ່ວໂມງແລ້ວ ເຮົາຈຶ່ງຈະໄລ່ມັນອອກເນາະ. ມັນເລີ່ມກິນແລ້ວ ດຽວນີ້ເລີ່ມກິນ. ຜູ້ເປັນແມ່ມັນກໍເລີ່ມກິນໄປກ່ອນ ແລ້ວກໍລູກຊາຍ ໂຕນີ້ຈະເປັນລູກຊາຍມັນເນາະ. ໂຕນີ້ກໍຈະລູກ ວ່າເປັນລູກມັນ. ໂອ້ ກະແນວນີ້ແຫຼະທຸກຄົນ ຊີວິດບ້ານນອກບ້ານນາ ຢູ່ກັບງົວກັບຄວາຍ. ຊິພາລົງໄປຫາຖິ້ມມາຍຸມາຍະຢູ່ນີ້ກ່ອນ. ໂອ້ຍ ແຕ່ວ່າງົວເກັ່ງຫຼາຍເນາະ ໂດດລົງໄປ ບໍ່ທຳມະດາ. ເອົາ ຍັງຢາກໄປສຳພາດອີ່ໂມກ ນີ້ຊື່ໂມກ ອັນນີ້ກະຊື່ບັກທິງ ບັກທິງ ອັນນີ້ກະອີ່ແຫວ່ງ ແລ້ວກະໄປຫາຜູ້ນຸ່ງເສື້ອດຳນີ້ເນາະ ຜູ້ນຸ່ງເສື້ອດຳນີ້ກະຊູນີເນາະ ນີ້ກະຊູນີ ຊູນີ ແລ້ວກະຜູ້ນີ້ກະອີ່ຢອນ ຢອນ ອັນນີ້ກະ ໂຕນີ້ກະແມ່ນາງການເນາະ ແມ່ນາງການ ການ ແລ້ວກະຜູ້ນີ້ ຜູ້ນ້ອຍໆກວ່າໝູ່ນີ້ ອີ່ຍຸຍ ແລ້ວພຸ້ນ ໂຕນັ້ນຢູ່ແທງພຸ້ນ ໂຕນັ້ນດຽວຊິຍ່ອຍເບິ່ງເດີ ໂຕນີ້ ນີ້ແມ່ນອີ່ວອກ ອີ່ວອກ